ມື້ໃດຊິໄດ້ເຮັດບາດນີ້? ເອົາໄວ້ນັ້ນແຫຼະ ຍັງບໍ່ມີເງິນນະ. ຈັກໜ້ອຍປວກກິນໄດ໋ຫະ. ມັນກໍເຮັດໄດ້ ບໍ່ມີເງິນນະ. ປວກກິນເບິດໄດ໋. ຕ້ອງມີເງິນແຫຼະ. ຫາເງິນຊື້ໃໝ່ອີກຍັງໜັກເພີ່ມອີກນະ. ຊ່ວງນີ້ໄດ້ຊະໄປເຂົ້າຫ້ອງນ້ຳຂອງຢູ່ໃສຊັ້ນນີ້? ປ່າຄືເກົ່າບໍ່? ປ່າກ້ວຍຄືເກົ່າເນາະ. ຂີ່ທົ່ວທີບ. ໂອ້ຍ ບໍ່ຕົງເລີຍແທ້. ເຈົ້າ. ໂອ້ ຂຶ້ນທາງລັດເດ້. ຂຶ້ນທາງລັດທາງດ່ວນເລີຍນີ້. ໜ້ອຍໆ ໜ້ອຍນອນເຖາະນະ. ນົມ ນົມ ນົມ. ໄປເດີ. ເນາະ ເຮືອນດີໆກໍມ້າງອອກພີ່ນ້ອງເນາະ. ເຫຼືອແຕ່ໂຄງຮ່າງໂຄງສ້າງ ເຫຼືອອີກເຄິ່ງໜຶ່ງເນາະ ສັງກະສີກະ ໂອ້ຍເນາະ. ເອົາເນາະ ກໍຖືວ່າເປັນອີກຄອບຄົວໜຶ່ງ ອັນນີ້ກໍພີ່ນ້ອງເນາະ ແຕ່ວ່າຄອບຄົວທີ່ທີມງານເຮົາບໍ່ໄດ້ມີການຊ່ວຍເຫຼືອຫຼອກພີ່ນ້ອງເນາະ. ຢູ່ບ້ານໃກ້ເຮືອນຄຽງ ໃກ້ກັນກັບທາງນ້ອງງາມເນາະ ຫຼືວ່າທາງຄອບຄົວຂອງທາງແມ່ນ້ອງຫົວຍອງນີ້ແຫຼະພີ່ນ້ອງເນາະ. ມື້ນີ້ກໍຂຶ້ນມາຢ້ຽມມາຢາມເຂດເກົ່າເລົ່າໃໝ່ກ່ອນເນາະ ມາອັບເດດໃຫ້ພີ່ນ້ອງນຳກັນ ເພາະວ່າມີ FC ຖາມເຂົ້າມານີ້ປະມານສອງສາມມື້ແລ້ວເນາະ ວ່າເພິ່ນຢາກອັບເດດໃຫ້ຮັບໃຫ້ຊົມທາງເຂດຂອງທາງນ້ອງງາມ ຫຼືວ່າທາງນ້ອງກະທິງນີ້ແຫຼະພີ່ນ້ອງເນາະ. ແຕ່ວ່ານີ້ກໍທາງຄອບຄົວເຂົາເຈົ້ານັ້ນໄປນອນຢູ່ກາງດົງກາງປ່າພຸ້ນ ອັນນີ້ນະພີ່ນ້ອງເນາະ. ບໍ່ຊຽງຖາມຫຼັງໄມແຫຼະນີ້ ຄ້າຍໆວ່າເຮືອນຫຼັງໃຫຍ່ແຕ່ບໍ່ຢາກຢູ່ ຢາກໄປປູກກະຕູບຢູ່ກາງປ່າມັນເນາະ. ເອົາເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ມື້ນີ້ກະມາຢ້ຽມມາຢາມທາງນ້ອງງາມກ່ອນເນາະ ຫຼືວ່າທາງນ້ອງນຳໂຊກ ເປັນຈັ່ງໃດເນາະ ເປັນບ່າວແລ້ວນີ້ ຫຸ່ນຍິ້ມເປີຍໆຢູ່. ໂຮງສີເຂົ້ານີ້ກໍຍອມຮັບວ່າທົນທານອັນນີ້ເນາະ ເພິ່ນກໍຍັງສີເຂົ້າສີນ້ຳ ຍັງມີຮອຍອັນນີ້ຢູ່ ພີ່ນ້ອງເອີຍ ຖືວ່າຄັກຢູ່ເດ້ນີ້ກໍເນາະ. ເປັນໂຮງສີທາງບ່າວຈັນມາມອບໃຫ້ເນາະ ເພິ່ນກໍຍັງພາກັນໃຊ້ງານ ແລະກໍຍັງດູແລຢ່າງດີຢູ່ ຖືວ່າໃຊ້ໄດ້ເນາະພີ່ນ້ອງເນາະ. ຄັກຢູ່ ຄັກຢູ່ແບບນີ້ເນາະ ວ່າສ່ວນຫຼາຍນີ້ເຂົາເຈົ້າກໍມີແຕ່ຕຳເອົາ ແຕ່ກ່ອນນີ້ຫັ້ນແຫຼະ ຄຸອັນຫຍັງກໍ ຄັງຄົກຄັງສາກຢູ່ຫັ້ນແຫຼະເນາະ. ໄປເນາະ ພຸ້ນແຫຼະ ຜູ້ພາກັນນັ່ງຢູ່ ເປັນຈັ່ງໃດເນາະ ເຊົາເມື່ອຍ ມາແຕ່ເຮັດວຽກເຮັດງານບໍ່ຈັກດອກນີ້. ມັນກໍປະມານບ່າຍໂມງ ຄືນັ່ງຫ່າງໄກກັນແທ້. ຮະ ໂອ້ຍເນາະ ເອົາເນາະ ບໍ່ໄດ້ເຂົ້າມາຢ້ຽມມາຢາມນານແຫຼະ. ເອົາ ທາງນ້ອງງາມ ສະບາຍດີພີ່ນ້ອງແດ່ເດີ. ໂອ້ຍເນາະ ເອົາ ແລ້ວກໍຕາມມາທາງນ້ອງກະທິງພີ່ນ້ອງເອີຍເນາະ. ເອົາ ສະບາຍດີນ້ອງ. ສະບາຍດີ ເນາະ ເປັນຈັ່ງໃດເນາະ ຊ່ວງນີ້ເຮັດວຽກເຮັດງານຫຍັງແດ່ນ້ອງ? ວຽກເຮັດເລັກ ຮະ? ເກັບງົວໄຖ. ເຮັດຮອດໄປສາມມື້ແດດ ເຈັບຫົວ ປວດຫົວປວດຫາງນີ້ແຫຼະເນາະ. ໄປພຸ້ນແຫຼະ ໄປນັ່ງພຸ້ນກ່ອນກໍໄດ້ ໄປນັ່ງເຮືອນເຈົ້າພຸ້ນແຫຼະ ມັນຄືຢາກຫ່າງໄກກັນແທ້. ໄປນ້ອງ ໄປພຸ້ນແຫຼະ ໄປນັ່ງພຸ້ນແຫຼະ ເຮືອນເຈົ້າພຸ້ນແຫຼະ. ໃຊ້ນ້ອງນຳໂຊກ ເຖິງເຮືອນບໍ່? ໄປ ດຽວຈັ່ງມັນກໍໄດ້. ໃຊ້ຫ້ອງນ້ຳແລ້ວແຫຼະ ຮຽບຮ້ອຍແລ້ວບໍ່ຫ້ອງນ້ຳນະ? ຍັງຢູ່. ໂອ້ ເປັນເຮືອນຊານລານແປ້ນກໍຖືວ່າໂຄງໄມ້ໂຄງຫຍັງຫ່າງນີ້ກໍໂອເຄພີ່ນ້ອງເນາະ ແຕ່ວ່າມາເສຍໂຕນີ້ແຫຼະເນາະ ນີ້ ອັນນ່າ ອັນນີ້ໄມ້ອັດເນາະ ໄມ້ອັດມັນເປື່ອຍ ມັນຖືກນ້ຳແລ້ວມັນເປື່ອຍຜຸພັງເອົານີ້ເນາະ. ແ ຖ້າວ່າມັນຢູ່ໃນໝ່ອງລົ້ມ ແລ້ວກໍໝ່ອງຟ້າຝົນບໍ່ສາດໃສ່ນັ້ນ ຄືຢູ່ນີ້ພີ່ນ້ອງເອີຍເນາະ. ແຕ່ວ່ານັ້ນກໍປ່ຽນຝາໃໝ່ເນາະ ຕໍ່ເຕີມໃໝ່ນີ້ກໍ ໂອ້ຍ ຄັກແລ້ວນີ້. ໜາຖາວອນ. ແນ່ເນາະ. ໄປເນາະ ຂຶ້ນໄປເທິງພຸ້ນກ່ອນ. ເປັດໄກ່ໃຜຊະນ້ອງນີ້ນະ? ຂອງຊຸມເຈົ້ານີ້ບໍ່? ເປັດໄກ່ນີ້ຂອງຊຸມເຈົ້າຄືເກົ່າບໍ່? ແມ່ນບໍ່? ໄກ່ຊຸມເຈົ້າບໍ່? ບໍ່ຫຼາຍ. ຮະ? ບໍ່ຫຼາຍ ໄດ້ 10 ປາຍໂຕ. 10 ປາຍໂຕ. ໂອ້ 10 ປາຍໂຕກໍຖືວ່າຫຼາຍຢູ່ເດ້ເນາະ. ຍັງນ້ອຍ. ໄກ່ຕັ້ງແຕ່ບໍ່ຈັນມາໃຫ້ຕະກີ້ພຸ້ນບໍ່? ໂດຍ. ໂອ້ ກໍຍັງແຜ່ພື້ນຢູ່ເນາະ. ໄດ້ເກັບຜັກເກັບ ເປັນໄຂ້ເຈົ້ານະເນາະ? ສາມມື້ສີ່ ສອງສາມມື້ແລ້ວ. ອັນຊ່ວງນີ້ເຮັດງານຫຍັງຊະເນາະເຈົ້າ? ລີກງາໄມ້ວິກນັ້ນເຮັດ. ເຮັດງານໄມ້ວິກ. ໂດຍ. ລີກງານັ້ນເຂົາເຮັດ. ວັນເທົ່າໃດນະເນາະ? ເຂົາເໝົາຊະ. ຮັບເໝົາ. ໄປກັບບ້ານເມຍເຂົາ. ໄປກັບໝູ່. ມັນເຮັດນຳກັນຈັກຄົນຊະເນາະ? 20 ປາຍພຸ້ນແຫຼະ ຫຼາຍ. ໂອ້ ຄືຊິໄດ້ເນາະ. ຍັງບໍ່ແລ້ວ ຍັງເຂົາພັກວັນທິດ. ອັນທາງນ້ອງງາມໄດ້ຊະ ບໍ່ໄດ້ເຮັດນຳກັນບໍ່? ເຮັດແທນເຂົາແຫຼະ ເຂົາເປັນໄຂ້. ເອົາ ມື້ນີ້ເຈົ້າໄປແທນຊະບໍ່? ມື້ນີ້ກໍພັກຜ່ອນ ມື້ວານນີ້ໄປ. ວັນທິດ ນອນຢູ່ພຸ້ນເລີຍ. ອັນ ຫຍັບເຂົ້າໃກ້ໆກັນອີກແດ່ ຄືຫ່າງກັນແບບໜຶ່ງແທ້. ເອົາໃກ້ໆກັນແດ່ຈັກໜ້ອຍເນາະ. ໂອ້ຍ ເອົາ ເພາະວ່ານານໆທີເຂົ້າມາຢ້ຽມຢາມເນາະ. ເຮືອນຊານລານແປ້ນກັນມີແຕ່ຜານີ້ແຫຼະໄປເນາະ. ມັນຖືກ ໄປແລ້ວຖືກນ້ຳ ຖືກນ້ຳເນາະ. ເວລາຝົນຕົກນີ້ມັນຊຶມໝົດ. ເວລາຝົນຕົກມານີ້ສາດເຂົ້າມາຮອດພີ້ແມ່ນບໍ່ເນາະ? ແມ່ນ. ອໍ ເພາະມັນບໍ່ມີຄອນເດ້ເນາະ ມັນບໍ່ມີຕົວນີ້. ຈັກໜ້ອຍນີ້ເຂົ້າໜ້າຝົນນີ້ປຽກອີກເດ້ນີ້ເນາະ. ໃຊ່. ເອົາ ນີ້ແຫຼະໜ້ອຍເນາະ ຫາຢູ່ຫາກິນ. ເວລາມັນຝົນຕົກນີ້ແຮງ ເຮັດເລີຍສຸກໝົດເບື້ອງນັ້ນ. ເບື້ອງນີ້ກໍບໍ່ໄດ້ຖືກ ຖືກທຳມະດາຢູ່ເບື້ອງນັ້ນ. ແຕ່ວ່າເທິງຫົວນອນກັບໝ່ອງຄ້າງເນາະ ຖ້າມັນຊິສາດເຂົ້າມາແຮງ. ຖ້າມັນມີເງິນກໍຈຶ່ງເຮັດໃໝ່. ຄັນວ່າຄືໄດ້ເງິນໄດ້ຫຍັງນີ້ ແອ້ມເບິດເລີຍຊະເນາະ. ໂດຍ ແອ້ມເບິດເລີຍໂລດໄດ໋ ແອ້ມເບິດເລີຍ ແລ້ວເຮົາມາກັ້ນຫ້ອງເອົາຂ້າງໃນເນາະ. ໂດຍ ຫ້ອງມັນກໍຊິກວ້າງແດ່. ຈັກປີແລ້ວເກາະ? ຊຽງກໍລືມໄດ໋ ເຮືອນຫຼັງນັ້ນ. ໄດ້ 3 ປີ. ຕັ້ງແຕ່ແລກທີ່ວ່າເຈີກັນຢູ່ກະຕູບຢູ່ພຸ້ນເດ້ເນາະ. ຕອນນັ້ນລາວ 2 ປີ ປະມານ 2 ປີນີ້ແຫຼະເນາະ. ໂດຍ ປະມານ 2 ປີປາຍ. ຍັງຮອດ 2 ປີ ຍັງ ປີປາຍນະເນາະ ປະມານປີປາຍນີ້ແຫຼະ ຕາມທີ່ໄລ່ມານີ້. ນ້ອງງາມກະເນາະ ຍັງສຸຂະພາບຍັງແຂງແຮງປົກກະຕິເລີຍດຽວນີ້ເນາະ. ບໍ່ໄດ້ມີໂລກໄພຫຍັງເລີຍດຽວນີ້ເນາະ. ໂອ້ ດີແລ້ວ ດີແລ້ວເນາະ ແຂງແຮງດີ. ເຂົ້ານ້ຳຊ້ຳປານີ້ກະຊື້ເອົາເປັນໂລຊັ້ນບໍ່ເນາະ? ໂດຍ ນີ້ກະຊື້ ເພິ່ນໄດ້ເງິນລະຊື້ເປົາ. ບໍ່ໄດ້ຊື້ໂລ ສ່ວນຫຼາຍໄປເຮັດງານນີ້ກະຄ້າຍໆນະ ຊື້ເປັນເປົາ. ອໍ ເຮັດງານທີ່ວ່າເຈົ້າເຮັດນີ້ບໍ່? ໂດຍ ຕັດວິກນີ້ບໍ່? ໂດຍ ແລະໄດ້ເງິນມາກະຊື້ເປັນເປົາເນາະ. ໂດຍ ທຳມະດາຢູ່ ຊື້ເປັນໂລເອົາ. ຄືໄປເໝົາເທື່ອໜຶ່ງນີ້ໄດ້ຄົນລະເທົ່າໃດເນາະ? ໄດ້ຄົນລະ 800,000 ນີ້ແຫຼະ. ຄົນລະ 800,000. ລ້ານໜຶ່ງຊ່ຳນັ້ນ. ອໍ 800,000 ເຖິງລ້ານກີບ. ບັດນີ້ອັນໃຊ້ເວລາຈັກມື້ຊິໄປຕັດນີ້ເນາະ? ຫຼາຍມື້ ດຽວນີ້ກໍ 8 ມື້ແລ້ວ ຍັງບໍ່ໝົດ. ໂອ້ 7-8 ມື້ນີ້ຍັງບໍ່ແລ້ວຢູ່ເນາະ. ຍັງຕົກ 25 ລ້ານຊື່ໆ ຄົນຈັກ 20 22 ຄົນ. ຄືວ່າຕັດ ເປັນເບື້ອງໃຫຍ່ນະ 25 ລ້ານ. ໄລ່ເປັນເຮັກຕານັ້ນ 77. ອໍ ໄລ່ເປັນເຮັກຕາ. ໂດຍ. 74 ໝົດກິນ ກິນແບບກິນລວມກັນ 7 ລ້ານ. ໂດຍ. ຫຼາຍຄົນນັ້ນ. ຫຼາຍຄົນກິນເນາະ. ແບບວ່າເຮົາໄປເຮັດວຽກຊີ້ ກໍເຂົ້ານ້ຳຊ້ຳປາກໍຖືໄປເອງຊັ້ນບໍ່? ຕອນນີ້ກໍກິນນຳກັນເດີ ຄັນເຮົາໄລ່ມື້ກໍກິນເອົາເອງ. ຄັນໃຜມີກໍແມ່ນກິນນຳກັນເນາະ. ແມ່ນ. ສູ່ລູກ ລວມ ເອົາເງິນເຮັດບັນຊີນັ້ນເບີກກ່ອນ. ເອີ ເອົາ ບໍ່ຊຽງອັນນີ້ມານີ້ ບັດນີ້ອັນນ່າ ເຈົ້າໄປແທນທາງຜົວເຈົ້າຊັ້ນບໍ່? ໂດຍ ມື້ນີ້ເຂົາພັກຜ່ອນ ເຂົາເປັນອີຊູນະ ເປັນມື້ວັນທິດ. ອໍ ມື້ນີ້ວັນທິດເນາະ. ເອີ ໄປບັດນີ້ກໍໄປກັບຊັ້ນບໍ່ເນາະ? ບໍ່ ນອນຢູ່ພຸ້ນເລີຍ. ເຈົ້າ ຄັນເຈົ້າໄປນອນຢູ່ພຸ້ນ. ໂດຍ. ອັນນ່າ ທາງອັນນ້ອງໂຊກເດ້? ນອນນຳພີ້. ນອນຢູ່ພີ້ບໍ່? ໂດຍ. ນອນນຳເຈົ້າພີ້ເນາະ. ໂດຍ. ເອີ ໃຄຢູ່ ລາວຍັງຂາດ ມັນບໍ່ໄດ້ຕິດແມ່ເນາະ. ໂດຍ. ຍັງຢູ່ໄດ້ຢູ່ໃຫຍ່ມາເດ້. ເຮົາບໍ່ກິນນົມເລີຍ ເພິ່ນກໍກິນນົມແລ້ວຍາກເລີຍ. ອັນນີ້ຄືເລີກກິນນົມແມ່ແລ້ວນີ້ເນາະ. ເລີກແຕ່ດົນແລ້ວ. ເລີກແຕ່ດົນແລ້ວເນາະ. ມີແຕ່ວ່າອັນປົກກະຕິດຽວນີ້ເນາະ. ອ້າວ ຍິ້ມເປີໆຢູ່ ອັນສົ້ງກໍບໍ່ໃສ່ ຄັກກີດອນ. ກໍອັນນີ້ ເອີ ຍິ້ມຫວານເນາະ. ໃສ່ສົ້ງເດີ ໃສ່ສົ້ງ ໃສ່ສົ້ງເນາະ. ຊິໄປມື້ນີ້ຊັ້ນບໍ່ນ້ອງເຈົ້າກະ? ບໍ່ຮູ້ຄືກັນນະ. ເອີ ໄປຕອນແລງ. ໄປຕອນແລງ. ນອນ ເຮົາເຮັດແຕ່ເຊົ້າ ຢ້ານໄປແຕ່ເຊົ້າ ຢ້ານບໍ່ທັນ ໄປຕອນແລງ. ໄກເຕີບຢູ່ບໍ່ນ້ອງ ໝ່ອງໄປເຮັດວຽກ? ໄກ. ເຂົາເຈົ້າມາຮັບໄປຊັ້ນບໍ່? ຢູ່ບ້ານແກ້ງແປ. ບ້ານແກ້ງແປ. ໂດຍ. ຍັງເຂົ້າຢູ່ໃນ ແຕ່ວ່າມັນເຂົ້າໄປໃນເລິກໆພຸ້ນບໍ່? ໂດຍ ເອົາເນາະ ມາຢ້ຽມມາຢາມກະຍັງຮັກແພງຄືເກົ່າວ່າເນາະ. ໂດຍ. ເອີ ແຕ່ວ່າຈຳຊື່ບໍ່ໄດ້ແລ້ວບໍ່ຈັກເນາະ. ຢ້ານຈຳຊື່ບໍ່ໄດ້ແລ້ວນ້ອງງາມນີ້. ຈຳຊື່ອັນບ່າວໄດ້ບໍ່? ບ່າວເສກ. ຮະ? ບ່າວເສກ. ເອີ ເອົາ ອັນໃນທີມງານນີ້ຈຳຊື່ໃຜແດ່ໄດ້ຊະນ້ອງໃນຕອນນີ້? ເອົາ ທີ່ເພິ່ນມາຊົດຊ່ອຍນີ້ ໜ້າຈະເລິກໆ. ຈຳໄດ້ບໍ່ເນາະ? ມີໃຜແດ່? ກໍບໍ່ຮູ້ລະ ລືມ. ມີຫຼາຍຄົນນະ. ເອົາເທົ່າທີ່ຈຳຊື່ໄດ້ນະ ມີໃຜແດ່ເນາະ? ບ່າວຈັນ ບ່າວຕຽງ ແລ້ວກໍບ່າວຕູນ ບ່າວດອຍມະນາຍ ບ່າວບຸນ ບ່າວບຸນ ສາລະວັດ ບ່າວບຸນຍາວນະ. ໂດຍ. ຫຼາຍ ເອີ ມີຫຼາຍເນາະ. ໂດຍ. ອໍ ແຕ່ວ່າກໍຄັນວ່າເຫັນກໍຈຳໄດ້ຄືເກົ່າຫັ້ນແຫຼະເນາະ. ໂດຍ. ບ່າວຫຼ້າໄວ້ ມີຫຼາຍຄົນ. ໂດຍ ບັດອັນທາງໃນການຕໍ່ເຕີມບ້ານເຮືອນຊານນີ້ ບໍ່ໄດ້ມີໂຄງການຊິເຮັດຕໍ່ອີກບໍ່ເນາະ? ບໍ່. ໄດ້ເງິນເຮັດເອງແຫຼະ. ຄືວ່າອັນທາງຫ້ອງນ້ຳນີ້ຊະ ຫ້ອງເຈົ້າບໍ່ຂຸດອັນນັ້ນນະ? ອໍ ເຮົາໄດ້ຂຸດ ເຂົາບໍ່ເຮັດນະ ເຂົາໃຫ້ແຕ່ທໍ່ໜຶ່ງກັບຫ້ອງວິດ. ເພິ່ນໃຫ້ແຕ່ທໍ່ກັບອັນວິດ ແລ້ວກໍມີປູນນຳລະວ່າບໍ່? ປູນສອງເປົາ ເປົາດຽວ ເຂົາໃຫ້ຂອງເປົາໜຶ່ງ. ບັດນີ້ທີ່ເຫຼືອກໍຈັ່ງເຮົາຫາຕໍ່ເຕີມເອົາເນາະ. ໂດຍ. ເອີ ມື້ໃດຊິໄດ້ເຮັດບັດນີ້? ຈັກ. ເອົາໄວ້ນັ້ນແຫຼະ ຍັງບໍ່ມີເງິນນະ. ຈັກໜ້ອຍປວກກິນໄດ໋ຫະ. ອັນກໍເຮັດໄດ້ ບໍ່ມີເງິນນະ. ປວກກິນເບິດໄດ໋. ຕ້ອງມີເງິນແຫຼະ. ຫາເງິນຊື້ໃໝ່ອີກຍັງໜັກເພີ່ມອີກນະ. ເອີ ລາວເຮັດຍັງບໍ່ມີນ້ຳອີກ ເລີຍຊິເອົານ້ຳ. ເອີ ມັນເວລາເຮົາກໍ່ສ້າງກໍຫຍັງຊິບໍ່? ແມ່ນແຫຼະ ກໍ່ແລ້ວກໍເຮັດມີ ຄັນມີນ້ຳນັ້ນເຮັດມັນກໍສະບາຍແຫຼະ. ເອີ ນ້ຳກໍບໍ່ມີ ຍັງບໍ່ມີຢູ່. ອັນເວລາເຮົາ ອັນນີ້ໄດ້ ຊ່ວງນີ້ໄດ້ຈະໄປເຂົ້າຫ້ອງນ້ຳຂອງຢູ່ໃສຊັ້ນນີ້? ປ່າຄືເກົ່າບໍ່? ເອີ. ປ່າກ້ວຍຄືເກົ່າເນາະ. ຂີ່ທົ່ວທີບ. ໂອ້ຍ ບໍ່ຕົງແທ້. ເອີ ຄັນຊິເວົ້າກໍແບບໝຸ່ນປ່າໃສ່ກໍໝຸ່ນໂລດນະເນາະ. ບໍ່ຕິແລ້ວເນາະ. ຫາເງິນກໍສ່ວນຫຼາຍກໍມີແຕ່ພໍໄດ້ຢູ່ໄດ້ກິນເນາະ ກໍພໍຊິໄດ້ເຮັດເຮືອນເຮັດຊານ. ພໍ ະມານເຮັດເງິນໄດ້ບໍ່ 2 ລ້ານກວ່າແມ່ນ. ຫ້ອງນ້ຳບໍ່? ແມ່ນ. ກວ່າໄດ໋ເນາະ. ຄັນວ່າເຈົ້າເຮັດເອງກະ ສະເພາະງົບຊື້ນີ້ເຕັມທີ່ນີ້ປະມານໄດ້ຢູ່ 5 ລ້ານ 5 ລ້ານ ຕີໄປເລີຍ. ສະເພາະແຮ່ຊາຍນີ້ມັນກະ 2 ລ້ານປາຍເລີຍ. ບັດນີ້ເປັນໄມ້ເດ້ຊະ ໄມ້ ຫຼັງຄາ ຕະປູ ແລ້ວກະປູນອີກເນາະ ວົງກົບປະຕູຈັ່ງຊີ້ແຫຼະນີ້. ວ່າ 5 ລ້ານຍັງບໍ່ຢູ່ ຄືອ້າຍເຮັດແຕ່ເກົ່ານີ້. ຄັນຕີເປັນເງິນບາດນີ້ປະມານ 30,000 ບາດນະ ຫ້ອງນ້ຳແລ້ວ ທັງຄ່າສ້າງຄ່າຫຍັງ. ຢາກໄດ້ຢູ່ບໍ່ເນາະ ຫ້ອງນ້ຳກະ? ຄັນມີວຽກເຮັດກະໄດ້. ບໍ່ມີແລ້ວ. ບໍ່ມີວຽກເຮັດນີ້ແມ່ນຫ້ອງນ້ຳນີ້ແລ້ວໂລດເນາະ. ມີຫ້ອງນ້ຳແຕ່ບໍ່ມີນ້ຳມັນກະຍາກ ຂີ້ບໍ່ໄດ້ຄືເກົ່ານັ້ນແຫຼະ. ໂອ້ຍ ຊິຫົດ ມີນ້ຳລ້າງແດ່ເນາະ. ເອີ ຊິເອົາຫຍັງຫົດແດ່? ປົກກະຕິແລ້ວແຫຼະ ມີແຕ່ຫາບເອົາແລ້ວເຮີ້ຍ ຫາບໃສ່ກະຖັງໃຫຍ່ໆ ແລ້ວກະໄປເອົາກອກລວມພຸ້ນແຫຼະ. ບໍ່ໄຫວແຫຼະ ຕັກເອົາຢູ່ພຸ້ນ. ໂຍ ຕິກເອົາຫັ້ນແຫຼະ ຈຳເປັນແຫຼະ. ຕັກເຮັດກິນອີກ. ເອີ ຂະຫຍັນນັ້ນແຫຼະ ຂະຫຍັນເພີ່ມຊ່ອຍກັນນັ້ນແຫຼະ. ວຽກກະຍັງບໍ່ແລ້ວນະ. ເຮັດເຮືອນກ່ອນ ຄ່ອຍເຮັດ. ຢາກເຮັດເຮືອນກ່ອນໃຊ່ບໍ່? ຢາກເຮັດເຮືອນນີ້ ເຮັດເຮືອນຈຸດຕໍ່ເຕີມແບບໃດເນາະ? ບໍ່ ເອົາແຕ່ນີ້ ເອົາແປ້ນໃສ່. ຢາກໄດ້ແປ້ນຝານີ້ບໍ່? ໂດຍ. ອໍ. ເອີ ຢ້ານຝົນຕົກ. ຄືຢາກໄດ້ຝາໃສ່ໂຕນີ້ເນາະ. ໂດຍ. ແລ້ວກະຮື້ໂຕນີ້ອອກມາ. ໂດຍ ແລ້ວໂດຍ ປະມານຍັງປີປາຍຮອດເນາະ. ເປື່ອຍເດ້ນີ້ ຜົມມັນບໍ່ລອດຫຼອກ ມັນເປື່ອຍໄປເລື້ອຍໆ ໄມ້ອັນນີ້ນະ. ຍັງບໍ່ຮອດຝົນຕົກ ມັນຮອດໂລດລະ. ແມ່ນ. ໂອ້ຍ ໄມ້ອັດມັນຊິໄປສ່ຳໃດເນາະ ບໍ່ຮູ້ແຫຼະ. ແຕ່ວ່າໄມ້ສີຂາວມັນບໍ່ຖືກນ້ຳ ມັນທຳມະດາເນາະ ໄມ້ສີຂາວ ໄມ້ອັດຄືກັນ ໄມ້ຫຍັງ. ມັນເປັນແປ້ນອັນນັ້ນນະ ແຜ່ນລຽບເດ້ເນາະ ບໍ່ລະ ອັນນ່າ ອັນໂຕທີ່ ເພດານເນາະ ເພດານຂາວນະເນາະ. ໂຕນັ້ນຖືກນ້ຳບໍ່ເປັນຫຍັງໂຕນັ້ນ ແຕ່ວ່າມັນບໍ່ທົນ ມັນຊິແຕກ ມັນຜ່ອຍ. ຖ້າເລືອກ ນ້ອງໄປໂຊກດິນນະ. ຖ້າເລືອກໄດ້ກະແມ່ນວ່າໄມ້ຝາເຊື້ອລາ ຊິທົນຈົບແລ້ວແຫຼະຕອນນັ້ນນະ. ມ້າງໂຕນີ້ອອກ ໄມ້ຝາເຊື້ອລາໃສ່ ໂອ້ ຄັກແລ້ວເນາະ ງາມໆເນາະ. ແຕ່ວ່າຄືເວົ້າຫັ້ນແຫຼະເນາະ ງົບ ໂອ້ຍ ຢູ່ນຳກິນຫັ້ນແຫຼະພີ່ນ້ອງເອີຍເນາະ. ໄປ ອັນນັ້ນເນາະ ມີແຕ່ວ່າພໍເບິ່ງທາງໃນເຮືອນໄດ້ບໍ່? ຮະ? ຍັງບໍ່ອະນາໄມນະ. ເອີຍ ອະນາໄມແລ້ວ ເວົ້າເນາະ ເບິ່ງ ຖ່າຍໃຫ້ພີ່ນ້ອງເບິ່ງຈັກເລັກຈັກນ້ອຍເນາະ. ເພື່ອມີຜູ້ໃຫຍ່ເພິ່ນມອງເຫັນ ທັງເທື່ອເພິ່ນຢາກຊ່ອຍຊ່ອງທາງເນາະ. ນີ້ກະຂະຫຍັນສູ້ກັນເຮັດວຽກເຮັດງານເນາະ. ເອົາ ດຽວລຸກກະໄດ້ເນາະ ດຽວໄປເບິ່ງອັນທາງໃນກ່ອນກະໄດ້. ເອົາ ບໍ່ໄດ້ ອັນ ຂ້ອຍລົບກວນເຈົ້າໄປເອົາໝີ່ນຳຫຼັງລົດມາໃຫ້ແດ່ເດີ. ໂດຍ. ໂດຍ ເອົາ ສະບາຍດີພີ່ນ້ອງເດີ. ຢ່າວ່າຕາມກໍເອົາມາແບບນີ້ ທ້ອງຄືຮ້ອງແທ້ບັດນີ້ເນາະ. ແຕ່ເຊົ້າ ເຊົ້າເນາະ ບ່າຍ 3 ເລີຍພີ່ນ້ອງ. ບ່າຍ 3 ເລີຍນີ້. ໂດຍ ເອົາ ດຽວໄປເອົາໝີ່ມາໃຫ້ທາງນ້ອງໂຊກກ່ອນ ເອົາມາເບິດແກັດຫັ້ນລະ. ໂດຍ ໂດຍ. ໝາກຫຸ່ງນີ້ກະເນາະ ຄັກຢູ່ດອກນີ້ ຕໍ່ໃສ່ກົງຫຸ່ງນີ້ ປູກຜັກຢູ່ນີ້ເລີຍ. ຫົດນ້ຳເນາະ ເດັດກິນຢູ່ນີ້ເລີຍແບບງ່າຍໆ. ຫ້ອງນ້ຳລາວມັນຂຸດຢູ່ພຸ້ນແຫຼະພີ່ນ້ອງເອີຍເນາະ. ຄອກໄກ່ ລ້ຽງເປັດລ້ຽງໄກ່ຄືເກົ່າ. ອັນນີ້ກະຊິເປັນທໍ່ ມັນຊິປວກຊິກິນເບິດແຫຼະພີ່ນ້ອງເອີຍເນາະ ຍັງບໍ່ທັນໄດ້ລົງມືເຮັດຢູ່. ທາງນ້ອງກະທິງກະເປັນໄຂ້. ໂອເຄ ເອົາເນາະ ແບ່ງກັນຫັ້ນແຫຼະພີ່ນ້ອງເອີຍ ອາດຈະຈັບກ່ອນກະໄດ້. ໂອ້ ມັນບັງເນາະ. ໃສ່ ແລ້ວລະບໍ່? ເອົາ ລຸກຂຶ້ນກະໄດ້ນ້ອງ ລຸກຢືນກະໄດ້. ລຸກຂຶ້ນມາໄດ້ກະໄດ້. ໄປເອົາລູກຊາຍມາໃຫ້ພີ່ນ້ອງເບິ່ງນີ້. ເອົາສົ້ງໄປໃສ່ເດີ ເອົາສົ້ງໄປໃສ່ເດີ ໃສ່ສົ້ງໃສ່ເສື້ອກະໄດ້. ຍິ້ມເປີຍໆຢູ່ພຸ້ນພີ່ນ້ອງເອີຍ. ອັນນີ້ເນາະ ແມ່ນຫຍັງເຊີນີ້? ໂອ້ ຈະເບິ່ງ ວ້າ ປາກກະເດີດ. ໂອ້ຍເນາະ ປາກກະເດີດ ປາກກະເດີດ. ບໍ່ມີຂະໜົມຊ້ຳເນາະ ມາໃຫ້ທາງນ້ອງໂຊກ. ມີແຕ່ເອົາໝີ່ແລະເອົາໄວ້ຕົ້ມ. ປ່ຽນຕົວນີ້ແຫຼະພີ່ນ້ອງເນາະ ຂ້າງໃນນີ້ມັນກໍນັ້ນໝົດແຫຼະ. ຖືກນ້ຳນີ້ຕ້ອງບໍ່ທົນນີ້ ຫຼໍ່ໄມ້ພວກນີ້ເນາະ. ມັນເປັນໄມ້ອັດ ເປັນໄມ້ເນື້ອອ່ອນນະ ຄັນຊິເວົ້າກັນ. ໂອ້ ເປື່ອຍເບິດເລີຍ. ພັງເບິດເລີຍ. ເອົາ ດຽວທາງນ້ອງໂຊກມາກ່ອນພີ່ນ້ອງເອີຍເນາະ ເບິ່ງນຳກັນ ບັກຫຼ້າໃຫຍ່ແລ້ວບໍ່ຈັກ. ໂອ້ ຮຽບຮ້ອຍແລ້ວບໍ່ເນາະ? ເອົາ ດຽວຂໍເບິ່ງແດ່ເດີ ເບິ່ງຂ້າງໃນພີ່ນ້ອງເອີຍເນາະ. ກະຖັງກໍຄືແຕກແທ້ນີ້ ໃສ່ນ້ຳບໍ່ນີ້ນະ? ເປື່ອຍເບິດເລີຍນີ້ເນາະ. ໝ່ອງຫຼັບໝ່ອງນອນຢູ່ນີ້ແຫຼະພີ່ນ້ອງເອີຍເນາະ. ເອົາເນາະ ກໍຖືວ່າໂລ່ງດີເນາະ. ໃຊ້ມາແລ້ວບໍ່? ພຸ້ນ ຢ້ານ ຮະ? ຢ້ານ ຕຶດ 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 ເປັນຈັ່ງໃດເນາະ? ໄດ້ຍັງໄກອອກນະ ເຈົ້າ. ໂອ້ ຂຶ້ນທາງລັດເດ້ ຂຶ້ນທາງລັດທາງດ່ວນເລີຍນີ້. ໜ້ອຍໆ ໜ້ອຍນອນເດີ ນົມ ນົມ ນົມ. ໄປເດີ ເອົາ ນັ່ງລົງກ່ອນກໍໄດ້ ເອົາ ດຽວຊິກັບແລ້ວ. ເອົາ ບໍ່ໄດ້ເຫັນກັນບ່ອນໄຫ້ອັນນີ້ເນາະ ຊ່າງເປັນແທ້ນີ້. ເອົາຂະໜົມ ເອົານົມ ເອົານີ້ເລັວ ເອົາ ນັບເບິ່ງຢູ່ຫາ ໜຶ່ງ ສອງ ສາມ ສີ່ ໂອ້ ເອົາ ອັນນີ້ເອົາໄວ້ແບ່ງກັນເດີນ້ອງເດີ. ໂດຍ ໂດຍ ເອົາ ມາ 10 ຫໍ່ພີ່ນ້ອງເອີຍເນາະ. ເຫຼືອຢູ່ນີ້ສີ່ຫໍ່. ໃຫຍ່ເປັນບ່າວແລ້ວເນາະ. ໂອ້ຍເນາະ ເອົາ ອ້າຍກໍບໍ່ມີຫຍັງເນາະ ມີແຕ່ມີນີ້ແຫຼະ ກັບອັນຊິເອົາເງິນໄວ້ໃຫ້ເຈົ້ານີ້ໄປຊື້ຢາເດີນ້ອງເດີ. ໂດຍ ໂດຍ ຊື້ຢາເທຟີ ຫຼືວ່າຊື້ຢານິໂຄຕິນຫຍັງກໍຊື້ມາໄວ້ເນາະ ພໍເຈັບຫຼັງເຈັບແອວ ພໍໄດ້ຢູ່ໄດ້ກິນເນາະ. ເອົານ້ອງ ເອົາເດີ ໂອເຄ ໂດຍ ໂດຍ ເອົາ ອັນນັ້ນເນາະ ຂອບໃຈຫຼາຍໆເດີ. ໂດຍ ມາໃສ່ສົ້ງແດງຄັກແທ້. ເອົາ ເປັນບ່າວແລ້ວ ຢາກອາຍແລ້ວພີ່ນ້ອງເອີຍເນາະ. ໄປແລ້ວ ເຂົ້າໄປໃນແລ້ວ. ເອົາ ເອົາແລ້ວເນາະ ອ້າຍເດີນທາງກ່ອນບາດນີ້ເດີ. ໂດຍ ຮັກແພງເບິ່ງແຍງກັນໄດ໋ເນາະ. ໂດຍ ຕາມນັ້ນແຫຼະເນາະ ມີໂອກາດດຽວມາຢ້ຽມມາຢາມໃໝ່ເດີ. ໂດຍ ໂດຍ ເອົາ ສະບາຍດີເດີ ຂອບໃຈຫຼາຍໆເດີ ມາຢ້ຽມມາຢາມນ້ອງຫານ. ໂດຍ ເອົາເນາະ ດີມີແຮງເນາະ. ໄປຫັ້ນແຫຼະ ຕົ້ມໝີ່ຕົ້ມຫຍັງໃຫ້ລູກເຕົ້າເນາະ. ໄປເນາະ ເດີນທາງກ່ອນເຮົາບັດນີ້ ຫາກິນເຂົ້າຄືກັນແລ້ວບັດນີ້. ໃຊ້ປາມາເບິ່ງຢູ່ຫະ. ໂອ້ ໂອ້ ປາຄໍ່ເນາະ ປາຊິວ. ໂອ້ຍ ພໍກິນແລ້ວນີ້ ໝົກເອົາເນາະ. ໂດຍ ໂດຍ ເອົາ ຂອບໃຈເດີ. ໂດຍ ໂດຍ ເອົາ ອັນເຮົາກໍບໍ່ໄດ້ມີຫຍັງເນາະ ມີແຕ່ໝີ່ເດີ ມີຢູ່ສີ່ຫໍ່ ເອົາແບ່ງກັນນີ້ເດີ. ຂອບໃຈເດີລູກ. ໂດຍ ໂດຍ ເອົາອັນນີ້ໃສ່ນີ້ເດີກໍໄດ້. ຂອບໃຈເດີ. ໂດຍ ຫັ້ນແຫຼະ ໃຫ້ລູກນ້ອຍຫັ້ນແຫຼະເນາະ. ໄປຈອບອີກ ທິດ ບັກທິດໄຂ້ແລ້ວ. ແມ່ນ ລາວບອກຢູ່. ມາແຕ່ເຮັດງານຈີນແຫຼະ. ປ່ວຍເນາະ. ເຮົາຂາຍລະໄມ້ໝົດ 200,000 ແລ້ວປົວມັນ. ໂດຍ ໂດຍ ເອົາ ເຮົາກັບກ່ອນເດີ. ໂດຍ ໂດຍ ເອົາ ເຮັດຢູ່ເຮັດກິນ. ໂດຍ ໂດຍ ເອົາ ສະບາຍດີ. ເນາະ ເອົາ ອັນນີ້ເປັນແມ່ຂອງທາງນ້ອງກະທິງພີ່ນ້ອງ. ໂອ້ຍ ບໍ່ ບໍ່ ຢ່າເລາະ ເອົາໄວ້ກິນໂລດ. ເອົາ ຕາມນັ້ນແຫຼະພີ່ນ້ອງເນາະ ມາຢ້ຽມມາຢາມ ມາອັບເດດນຳກັນອີກເນາະ ເຮັດເກົ່າເລົ່າໃໝ່ ທັງນ້ອງງາມ ນ້ອງກະທິງ. ທີ່ເຮົາຮູ້ຈັກຮູ້ຄຸ້ນເຄີຍກັນດີເນາະ ຈົນຮອດປັດຈຸບັນຕອນນີ້ກະນີ້ແຫຼະພີ່ນ້ອງ ຄອບຄົວເຂົາເຈົ້າກະເຮັດວຽກເຮັດງານ ຫາສູ່ງານຄືເກົ່າຄືເດີມເນາະ. ເອົາ ມື້ໜ້າມື້ໃນມີໂອກາດວັນເວລາ ດຽວມາຢ້ຽມມາຢາມຖາມຂ່າວໃໝ່. ມື້ນີ້ລາພີ່ລານ້ອງໄປກ່ອນ ໄປກິນເຂົ້າກ່ອນບັດນີ້ພີ່ນ້ອງເນາະ. ເອົາ ບາຍບາຍເລີຍພີ່ນ້ອງເດີ ສະບາຍດີ.